ຫຼານນ້ອຍນັກຮຽນຂອງແຂວງຫົວພັນ ທີ່ພາກັນສານຕິບເຂົ້າເກັ່ງຫຼາຍເພື່ອຈຳໜ່າຍເປັນສິນຄ້າ, ເຊິ່ງບາງນ້ອງມີອາຍຸພຽງແຕ່ 6 ປີເທົ່ານັ້ນ ກໍສາມາດສານແອບເຂົ້າເປັນແລ້ວ ແລະ ມີຄວາມຄ່ອງແຄ້ວວ່ອງໄວຫຼາຍ. ບັນດາຫຼານນ້ອຍນັກຮຽນຂອງບ້ານນາຍົມ ເມືອງສົບເບົາ ແຂວງຫົວພັນ ໄດ້ພ້ອມກັນສານຕິບເຂົ້າຢ່າງດຸໝັ່ນພາກພຽນ ພາຍຫຼັງທີ່ເລີກຈາກໂຮງຮຽນມາແລ້ວ ກໍໄດ້ພາກັນມາຊ່ວຍວຽກພໍ່ແມ່ ທັງຫາລາຍໄດ້ໃຫ້ຕົນເອງ ແລະ ຄອບຄົວ ດ້ວຍການສານຕິບເຂົ້າເພື່ອຈຳໜ່າຍເປັນສິນຄ້າ, ເຊິ່ງສັງເກດເຫັນວ່າແຕ່ລະຄົນແມ່ນມີຄວາມຄ່ອງແຄ້ວ ແລະ ວ່ອງໄວຫຼາຍໃນການສານແອບເຂົ້າ. ບາງນ້ອງແມ່ນບໍ່ໄດ້ແນມເບິ່ງຮອດມື ແລະ ແອບເຂົ້າຊ້ຳ, ແຕ່ສາມາດສານໄດ້ຢ່າງຊຳນິຊຳນານ, ເຊິ່ງໄດ້ຮັບການຝຶກແອບມາຈາກແມ່ ທີ່ເປັນຜູ້ຖ່າຍທອດໃຫ້, ຈົນກາຍເປັນເອກະລັກອັນໂດດເດັ່ນຂອງຫຼານນ້ອຍໃນບ້ານແຫ່ງນີ້ ທີ່ຖືກເຜີຍແຜ່ອອກໄປໃນສື່ອອນລາຍຈຳນວນຫຼາຍ, ເຮັດໃຫ້ກາຍເປັນທີ່ຮູ້ຈັກຂອງຫຼາຍໆຄົນ, ໂດຍສະເພາະຜູ້ທີ່ຜ່ານມາທາງເມືອງສົບເບົາຈະຕ້ອງແວ່ມາຖ່າຍຮູບ ແລະ ມາເບິ່ງວິຖີຊີວິດອັນດຸໝັ່ນຂອງນ້ອງນ້ອຍໃນບ້ານແຫ່ງນີ້ ທີ່ຫາຊົມໄດ້ຍາກ, ເຊິ່ງເປັນການສ້າງອາຊີບໃຫ້ແກ່ລູກແຕ່ຍັງນ້ອຍ, ໂດຍສະເພາະແມ່ນເດັກຍິງຂອງບ້ານນີ້ ແມ່ນສານຕິບເຂົ້າເປັນເກືອບທັງໝົດ, ເຊິ່ງນ້ອງໆບາງຄົນມີອາຍຸພຽງ 6 ປີເທົ່ານັ້ນ ກໍສາມາດສານຕິບເຂົ້າເປັນແລ້ວ. ຖືໄດ້ວ່າເປັນການຖ່າຍທອດພູມປັນຍາທາງຫັດຖະກຳ ຈັກສານໃຫ້ສືບທອດສູ່ຮຸ່ນລູກຫຼານ ແລະ ສົ່ງເສີມເປັນອາຊີບທີ່ຈະເຮັດໃຫ້ຫຼານນ້ອຍມີລາຍໄດ້, ມີສີມື ແລະ ເຮັດໃຫ້ບ້ານຊຸມຊົນມີຄວາມເຂັ້ມແຂງອີກດ້ວຍ.